ໃນຕອນເຊົ້າມື້ນີ້ ວັນທີ 13 ເດືອນສິງຫາ ປີ 2026 ນີ້ ທາງການນຳເມືອງສອງຄອນ ທີ່ນຳໂດຍທ່ານ ສີສະຫວວຍ ວົງພູທອນ ຮອງເລຂາພັກເມືອງ, ປະທານຄະນະກວດກາພັກ, ອົງການກວດກາລັດ, ຫົວໜ້າການຕ້ານການສໍ້ລາດບັງຫຼວງຂັ້ນເມືອງ, ພ້ອມດ້ວຍທ່ານ ແກ້ວສົມສັກ ພິມບັນຈັກ ກຳມະການປະຈຳພັກເມືອງ, ຮອງປະທານຄະນະກຳມະການປົກຄອງເມືອງສອງຄອນ ແຂວງສະຫວັນນະເຂດ, ລວມເຖິງບັນດາທ່ານໃນຄະນະກຳມະການຄຸ້ມຄອງໄພພິບັດຂອງເມືອງ, ຮ່ວມກັບຄະນະພັກ, ຄະນະນຳຕາແສງໜອງບົວທ່າ ແມ່ນໄດ້ລົງພື້ນທີ່ຕິດຕາມ ແລະ ກວດກາສະພາບເສັ້ນທາງ, ຂົວ ແລະ ບັນດາຈຸດສ່ຽງທີ່ໄດ້ຮັບຜົນກະທົບຈາກຝົນຕົກ ແລະ ນ້ຳຖ້ວມ ເພື່ອປະເມີນສະພາບຕົວຈິງ, ພ້ອມວາງແນວທາງແກ້ໄຂ ແລະ ຮັບມືກັບສະພາບການຢ່າງທັນການ. ເຊິ່ງຈຸດທຳອິດຄະນະແມ່ນໄດ້ລົງພື້ນທີ່ຕິດຕາມສະພາບເສັ້ນທາງ ລະຫວ່າງບ້ານນາຟອງທ່າ ເມືອງສອງຄອນ ຫາບ້ານເຮືອນຫີນ ເມືອງໄຊພູທອງ ແຂວງສະຫວັນນະເຂດ. ຈາກການກວດກາພົບວ່າ ບາງຈຸດຂອງເສັ້ນທາງແມ່ນມີສະພາບຖືກນ້ຳກັດເຊາະ, ໜ້າດິນພັງລົງ ແລະ ເກີດຮ່ອງເລິກຕາມແຄມທາງ ຈາກນ້ຳຝົນທີ່ໄຫຼແຮງ. ສະພາບການດັ່ງກ່າວອາດສົ່ງຜົນຕໍ່ການສັນຈອນ, ຈຶ່ງໄດ້ກຳນົດແນວທາງວາງແຜນແກ້ໄຂສຸກເສີນ ແລະ ຈາກນັ້ນຄະນະກໍໄດ້ລົງຕິດຕາມລະດັບນ້ຳທີ່ຍື່ງຂຶ້ນ ແລະ ໄຫຼເຂົ້າຖ້ວມເນື້ອທີ່ນາຮົ້ວສວນຂອງພີ່ນ້ອງພໍ່ແມ່ປະຊາຊົນ ຢູ່ເຂດບ້ານນາຟອງຕິວ ຕາແສງໜອງບົວທ່າ ເມືອງສອງຄອນ ແຂວງສະຫວັນນະເຂດ, ພ້ອມທັງໄດ້ພົບປະຄະນະນຳຂອງບ້ານ ເພື່ອຮັບຟັງສະພາບຜົນກະທົບ ແລະ ບັນຫາທີ່ປະຊາຊົນພົບພໍ້ ແລະ ຕໍ່ມາຄະນະກໍໄດ້ເດີນທາງໄປຕິດຕາມສະພາບຂົວຂ້າມຫ້ວຍຈຳຫຶນ ເສັ້ນທາງລະຫວ່າງບ້ານທ່າເດື່ອຫາບ້ານທ່າປະຊຸມ ຕາແສງໜອງບົວທ່າ ເມືອງສອງຄອນ ແຂວງສະຫວັນນະເຂດ, ເຊິ່ງພົບວ່າຂົວແມ່ນມີສະພາບເປ່ເພ, ໂດຍສະເພາະກໍແມ່ນບໍລິເວນຫົວຂົວທັງສອງສົ້ນຖືກນ້ຳກັດເຊາະ, ເຮັດໃຫ້ໂຄງສ້າງບາງສ່ວນແມ່ນມີຄວາມສ່ຽງຕໍ່ຄວາມປອດໄພ. ຄະນະຈຶ່ງໄດ້ມີການປະເມີນສະພາບ ເພື່ອວາງແຜນສ້ອມແປງ ແລະ ແກ້ໄຂໄລຍະສຸກເສີນ ແລະ ຈາກການສັງລວມຂໍ້ມູນໃນພື້ນທີ່ເຂດຕາແສງໜອງບົວທ່າ ເມືອງສອງຄອນ ແຂວງສະຫວັນນະເຂດ ພົບວ່າມີຫ້າໝູ່ບ້ານ ເຊິ່ງປະກອບມີ ບ້ານໜອງບົວທ່າ, ບ້ານທ່າປະຊຸມ, ບ້ານທ່າເດື່ອ, ບ້ານນາຟອງຕິວ ແລະ ບ້ານນາຟອງທ່າ ແມ່ນໄດ້ຮັບຜົນກະທົບ. ໃນນີ້ມີເນື້ອທີ່ນາຖືກນ້ຳຖ້ວມຫຼາຍກວ່າ 27 ເຮັກຕາ, ມີ 53 ຄອບຄົວ ໄດ້ຮັບຜົນກະທົບຈາກສະພາບແມ່ນ້ຳຂອງຍື່ງຂຶ້ນ ຕາມສາຍຫ້ວຍຕ່າງໆ ໄຫຼເຂົ້າຖ້ວມເນື້ອທີ່ທຳການຜະລິດ ແລະ ການລົງພື້ນທີ່ຂອງການນຳເມືອງສອງຄອນໃນຄັ້ງນີ້ ແມ່ນເປັນການຕິດຕາມສະພາບຢ່າງໃກ້ຊິດ ເພື່ອຮັບຮູ້ບັນຫາຕົວຈິງຂອງພີ່ນ້ອງພໍ່ແມ່ປະຊາຊົນ, ປະເມີນຈຸດສ່ຽງຕໍ່ການສັນຈອນ ແລະ ພື້ນທີ່ການຜະລິດຂອງພີ່ນ້ອງພໍ່ແມ່ປະຊາຊົນ, ພ້ອມທັງເຝົ້າລະວັງຕິດຕາມລະດັບນ້ຳ ແລະ ກຳນົດມາດຕະການໃນການສ້ອມແປງ ແລະ ແກ້ໄຂຈຸດສ່ຽງຢ່າງທັນການ ເພື່ອຫຼຸດຜ່ອນດ້ານຜົນກະທົບ ແລະ ຮັບປະກັນການສັນຈອນຂອງພີ່ນ້ອງພໍ່ແມ່ປະຊາຊົນ ໃຫ້ກັບຄືນສູ່ພາວະປົກກະຕິໂດຍໄວ.